ເອົາລະທຸກຄົນເນາະ ມື້ນີ້ບ່າວເຟືອງກໍຈະມາພາທຸກຄົນມາຮັບຊົມຂັ້ນຕອນໃນການເຮັດກູເຜືອກກູມັນຂອງຊົນເຜົ່າຂະມຸ ເພື່ອປົດປີເກົ່າຕ້ອນຮັບປີໃໝ່ເນາະ. ຂັ້ນຕອນແລກກໍຄືການປອກເຜືອກມັນ ແລ້ວກະອັນນີ້ຈະເປັນເຄື່ອງເສີມເນາະ, ອາຫານການກິນນີ້ແມ່ນເຮົາສາມາດທີ່ເອົາມາເສີມໄດ້ເນາະ. ອັນນີ້ກໍຈະເປັນໝໍ້ທີ່ກຳລັງ ມື້ນີ້ກໍຂາໝູເດ້ເນາະ, ມີ ຫຼັກໆກໍຄືຕ້ອງມີຕຸໄກ່ເນາະ, ໃນງານບຸນເລີກເນາະ ອັນຫຼັກໆຕ້ອງມີຕຸໄກ່. ອັນນີ້ກໍຈະເປັນການແຕ່ງລາບເນາະ. ເອົາ ນີ້ກໍເປັນອາຫານການກິນທີ່ເຮົາແຕ່ງສຳເລັດແລ້ວເນາະ, ຫຼັກໆກໍຕ້ອງມີເອາະຕຸໄກ່ ແລະກໍເອາະຕຸໜູເດີ ຕາມຮີດຄອງປະເພນີຂອງຊົນເຜົ່າຂະມຸເນາະ. ຕອນນີ້ເຮົາກໍຈະມາອາຂວັນກັນເລີຍເນາະ. ນີ້ເນາະ ເຂົາເອີ້ນວ່າເປັນການອາຂວັນຜີເຮືອນເນາະ, ແບບວ່າອາໃຫ້ຜີເຮືອນກິນວ່າຊັ້ນຊະເນາະ. ມາຈັບມາຈວມ ມາຮັບມາຮູ້ນຳກ່ຽວກັບການເຮັດບຸນໃນຄັ້ງນີ້ເນາະ ໃຫ້ມັນຮອດໃຫ້ມັນເຖິງວ່າຊັ້ນຊະ. ເອົາ ຕອນນີ້ເນາະ ຂ້ອຍກໍກຳລັງປຸງແຈ່ວເພຍເນາະ, ມື້ນີ້ກໍເຮັດຊອຍຈຸກິນໄດ້ເດີ ມື້ນີ້ເດີ. ເອົາ ຢ່າລືມເດີທຸກຄົນເນາະ ມາຮ່ວມມາຕອມນຳກັນ. ເອົາ ຫຼັງຈາກນັ້ນຂ້ອຍກໍຕ້ອງໃສ່ໝາກແຄນເພື່ອໃຫ້ມັນຫອມ ໃຫ້ແຈ່ວຂອງເຮົາມັນແຊບເນາະ. ເອົາ ນີ້ກໍຈະເປັນເລືອດໝູເນາະ ເລືອດແປງໝູ ເປັນສີມືຂອງຂ້ອຍເອງທີ່ຂ້ອຍເຮັດເນາະ. ລະອຽດຮຽບຮ້ອຍ ແຂງເລີຍ. ເອົາ ຫຼັງຈາກນັ້ນຂ້ອຍກໍເອົາຊີ້ນອອກມາເພື່ອກຽມທີ່ຈະຊອຍຈຸນັ້ນເອງເນາະທຸກຄົນເນາະ. ນີ້ ຕອນນີ້ກໍກຳລັງຊອຍເປັນຕອນເປັນຕອນ ເພື່ອເຮົາຈະໄປກິນໃນງານກັນເນາະ. ເອົາ ຢ່າລືມເດີທຸກຄົນເນາະ ຕິດຕາມໄປຮັບຊົມໄປນຳກັນເນາະ. ມື້ໜ້າຄຳເອື້ອງນຳພາຊອຍຈຸ. ເອົາ ຫຼັງຈາກປຸງແຕ່ງມາພໍສົມຄວນແລ້ວ ຕອນນີ້ບ່າວເຟືອງກໍຫິວແລ້ວ ເພິ່ນວ່າຢາກກິນເຂົ້າແລ້ວ. ມາຈັດສັກຄຳດູ. ໂອ້ຍ ຕັກນ້ຳເພຍສົດໆ ແລ້ວກໍສວາບ ສວາບ ສວາບ. ໂອ້ຍ ນ້ຳລາຍແຕກເວີຍ ແຊບ. ຍົກໂປ້ເລີຍບັດນີ້ນະ. ໂອ້ ແຊບເກີນ ເພິ່ນວ່າ. ໃສ່ນີ້ກໍຢາກກິນນຳເຂົາ ເພິ່ນວ່າ. ໃຫ້ນ້ອງລອງຊິມກິນແດ່ ເພິ່ນວ່າ. ເປັນແນວໃດ ແຊບຢູ່ບໍ່ ເພິ່ນວ່າ. ສວາບ ຈວາບ ເຂົາກິນເຂົ້າໄປ. ໂອ້ຍ ເປັນຕາແຊບແທ້ເນາະ ສູເນາະ. ຍັງໝໍ້ນີ້ອີກ ຍັງບໍ່ທັນເຊົາອີກ ມັນວ່າ. ໂອ້ຍ ແຊບຫຼາຍເດີ ຊອຍຈຸນີ້ກິນນະ ແຊບ ແຊບ ມັນວ່າ. ມັນກໍບໍ່ສົນໃຈແລ້ວ. ເອົາ ຍັງບ່ວງສຸດທ້າຍ ເອົາ ກິນຊ້ຳຊະ ຈວາດ. ໂອ້ຍ ມຶງເນາະ ກິນຈົນໝົດເລີຍເນາະ ມຶງເນາະ. ເອົາ ເພິ່ນວ່າມີເຮັດກໍຕ້ອງມີກິນ ວ່ານະ. ໂອ້ຍ ເລືອດນີ້ຍັງບໍ່ທັນກ້ານດີ ເພິ່ນວ່າບໍ່ສົນໃຈແລ້ວ ຈັງຫວະນີ້ນະ. ຂໍກິນຂໍແຈມເດັກຈັກໜ້ອຍ. ວ້າຍ ແຊບແທ້ວ່າເບີຍ. ເວົ້າແລ້ວກໍໄປ ເວົ້າແລ້ວກໍໄປ ກິນໄປເລີຍບາດນີ້. ໂອ້ ເອົາມາແລ້ວ ເພິ່ນວ່າຊອຍຈຸ ອາຫານຈານເດັດຂອງເຮົາໃນມື້ນີ້ ທີ່ແຕ່ງຂຶ້ນມາລຽບຮ້ອຍ ຈັດໃສ່ຈານລຽບຮ້ອຍ. ເບິ່ງບໍ່ທຸກຄົນ ເປັນຕາແຊບເປັນຕາກິນຢູ່ບໍ່ທຸກຄົນ? ແຕ່ຂ້ອຍນີ້ຄັກເດ້. ເອົາ ມາເຖິງຂັ້ນຕອນນີ້ເນາະ ເຮົາກໍຈະໄດ້ມັດເຂົ້າມັດແຂນໃຫ້ກັບນ້ອງຊາຍເນາະ. ມື້ນີ້ກໍໄດ້ຂ້າຕົວໝູໂຕທີ່ຂ້າຫັ້ນໄປຫັ້ນນະ ມາມັດແຂນໃຫ້ກັບນ້ອງຊາຍເນາະ ທີ່ລຸກຈາກວຽງມາ ມາຢ້ຽມມາຢາມຄອບຄົວເນາະ ແລະກະປະສົມປະສານການກິນເຂົ້າພ້ອມກັນເລີຍເນາະທຸກຄົນເນາະ. ນີ້ ຫຼັງຈາກທີ່ເຮົາແຕ່ງໝາກແຕ່ງກິນສຳເລັດໄປແລ້ວເນາະ ຕອນນີ້ເຮົາກໍມາຈັດເຂົ້າຈັດນ້ຳ ແລ້ວກະມາໂຕະເຕົ້າມາໂຮມ ມາກິນເຂົ້າກິນນ້ຳນຳ ສາມັກຄີນຳກັນ ມ່ວນຊື່ນເຕັມທີ່ ມື້ນີ້ນະ ຈັດໄປເລີຍ ເພິ່ນວ່າ. ໂອ້ຍ ເອົາ ກິນເຂົ້າໄປບັດນີ້ເດີ ຂໍໃຫ້ມ່ວນໃຫ້ຊື່ນ ຂໍໃຫ້ທຸກຄົນນັ້ນມີຄວາມສຸກ. ແລະອີກຢ່າງໜຶ່ງກໍຂໍຂອບອົກຂອບໃຈນຳຍາດຕິພໍ່ແມ່ພີ່ນ້ອງທີ່ມາສຸດມາຊ່ວຍ ທີ່ມາແຕ່ງໝາກຄົວກິນ ຄົວໝາກຄົວກິນຊ່ວຍເນາະ ແລະກະຂອບໃຈນຳໝູ່ເພື່ອນອ້າຍນ້ອງເນາະ ທີ່ມາຮ່ວມນຳເນາະ. ຂໍໃຫ້ທຸກຄົນນັ້ນຈົ່ງມ່ວນຊື່ນເດີ. ເອົາ ຕັດມາພາກເຊົ້າເນາະ ອັນນີ້ກໍເປັນເບຍທີ່ເຮົາກິນໄປມື້ນີ້ ລວມໆເນາະ ວ່າຈະຈັດນ້ອຍໆຈິບໆ ແຕ່ຈັດໄປໝົດໄປ 25 ລັງເນາະທຸກຄົນເນາະ ສົມຄວນ. ໂອ້ໂຫ ບອກໄດ້ເລີຍ ເມົາຕະຊຶຕະຊະເລີຍ. ບັດນີ້ສອງໄຮ ສອງໄຮ ທຸຍ ລາວໃຫ້ສອງໄຮ. ເອົາ ຂໍລາທຸກຄົນໄປກ່ອນເນາະ ຂໍຂອບໃຈເດີ. ຝາກກົດໄລ ກົດແຊ ກົດຄອມເມັນໃຫ້ແດ່ເດີ.